ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າວັນອັງຄານ ວັນທີ 4 ສິງຫາ 2026. ຂ່າວພາບນີ້ພົບກັບໂຄສົກພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວພາກເຊົ້າໃນມື້ນີ້. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ເຈົ້າ ເຊົ້າມື້ນີ້ເຮົາຍັງມາຢູ່ໃນບັນຍາກາດ ເຮົາວ່າຄຶ້ມຟ້າຄຶ້ມຝົນຢູ່ເນາະ. ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດເອງ ເພິ່ນກໍໄດ້ມີການແຈ້ງເຕືອນກ່ຽວກັບການເຝົ້າລະວັງສຳລັບນ້ຳຖ້ວມຊຸ ແລະ ກະດິນເຈື່ອນ. ໃນໄລຍະນີ້ຕ້ອງໄດ້ໝັ່ນຕິດຕາມຂໍ້ມູນຂ່າວ. ເຈົ້າ ພ້ອມດຽວກັນນັ້ນ ເຮົາກໍຍັງມີຂ່າວຂອງທາງ ປກສ ທີ່ເພິ່ນຈັບກຸ່ມແກ້ງສະແກມເມີຢູ່ໃນຫຼາຍຈຸດຂອງນະຄອນຫຼວງວຽງຈັນ ແລະ ກໍຢູ່ທີ່ທາງແຂວງອັດຕະປືມານຳສະເໜີ. ທ່ານຜູ້ຊົມ, ທຳອິດນີ້ເຮົາຈະໄປທີ່ຂ່າວການເຝົ້າລະວັງນ້ຳຖ້ວມຊຸ ແລະ ດິນເຈື່ອນ ປະຈຳວັນທີ 3 ສິງຫາ 2026 ເຊິ່ງຢູ່ບໍລິເວນຄວາມກົດອາກາດຕ່ຳຍັງຈະສືບຕໍ່ແຜ່ລົງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ ສົມທົບກັບກະແສຕາເວັນຕົກສຽງໃຕ້ທີ່ພັດປົກຄຸມ ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວປະເທດ ແລະ ຈະມີຝົນຕົກໜັກປານກາງຫາຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ເຈົ້າ ສຳລັບໄລຍະນີ້ຕ້ອງໄດ້ໝັ່ນຕິດຕາມຂໍ້ມູນຂ່າວທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ, ນັ້ນກໍຄືບັນດາແຂວງທີ່ມີຄວາມສ່ຽງ, ສ່ຽງສູງ, ສ່ຽງກາງ ແລະ ກະສ່ຽງຕ່ຳເນາະ. ສຳລັບເບື້ອງແຂວງທີ່ຄາດວ່າຈະໄດ້ຮັບຜົນກະທົບຈາກ ຮ້ອງວ່າເປັນເຂດພື້ນທີ່ນ້ຳຖ້ວມຊຸ ແລະ ກໍດິນເຈື່ອນ. ສຳລັບທາງແຂວງຫົວພັນ ແມ່ນເມືອງກວນ ແລະ ກະເມືອງຊຽງຄໍ້, ອັນນີ້ແມ່ນມີຄວາມສ່ຽງ ແຕ່ວ່າກໍສ່ຽງຢູ່ໃນລະດັບທີ່ຕ່ຳເນາະ. ສ່ວນວ່າແຂວງບໍລິຄຳໄຊ ແມ່ນເມືອງຄຳເກີດ, ເມືອງປາກກະດິງ ແລະ ກະເມືອງບໍລິຄັນ, ອັນນີ້ແມ່ນສ່ຽງລະດັບປານກາງ. ສ່ວນວ່າແຂວງຄຳມ່ວນ ປະກອບມີເມືອງບົວລະພາ, ເມືອງຫີນບູນ, ເມືອງມະຫາໄຊ, ເມືອງນາກາຍ ແລະ ເມືອງຍົມມະລາດ, ອັນນີ້ແມ່ນມີຄວາມສ່ຽງສູງ. ສະນັ້ນຈຶ່ງແຈ້ງເຕືອນມາເຖິງບັນດາພໍ່ແມ່ປະຊາຊົນ, ອົງການປົກຄອງທ້ອງຖິ່ນ, ລວມໄປເຖິງອົງການຈັດຕັ້ງທຸກພາກສ່ວນຢູ່ໃນພື້ນທີ່ທີ່ມີຄວາມສ່ຽງນີ້ ໃຫ້ມີສະຕິ ແລ້ວກໍລະມັດລະວັງຕົວໃນໄລຍະທີ່ມີຝົນຕົກ, ເຊິ່ງອາດຈະເຮັດໃຫ້ມີນ້ຳຖ້ວມຊຸ ແລະ ກະດິນເຈື່ອນ. ດັ່ງນັ້ນຈຶ່ງຂໍໃຫ້ຕິດຕາມຂ່າວພະຍາກອນອາກາດເປັນປະຈຳ. ແລະ ຂ່າວເຊົ້າໃນມື້ນີ້ ທ່ານຜູ້ຊົມ, ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເຮົາມາເລີ່ມດ້ວຍຂ່າວຈາກທາງສູນກາງສະຫະພັນແມ່ຍິງລາວ ໄດ້ມີການອັດຊຸດອົບຮົມການສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນເພດຍິງ ດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງແມ່ນແນໃສ່ໃນການສຳມະນາກອນທີ່ເຂົ້າຮ່ວມໃນຄັ້ງນີ້ ແມ່ນໃຫ້ຮູ້ກ່ຽວກັບການສຶກສາຄວາມຮູ້ທາງດ້ານໂພຊະນາການ, ທັງນີ້ກໍເພື່ອເປັນການປັບປຸງ ແລະ ກໍເຮັດໃຫ້ສະພາບໂພຊະນາການໃນຊຸມຊົນຂອງຕົນນັ້ນດີຂຶ້ນ. ຊຸດຝຶກອົບຮົມແມ່ນພາຍໃຕ້ຫົວຂໍ້ການສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນເພດຍິງທາງດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຈັດຂຶ້ນຢູ່ໃນລະຫວ່າງວັນທີ 3 ຫາວັນທີ 7 ສິງຫາ 2026 ນີ້ ຢູ່ທີ່ສູນອົບຮົມແມ່ຍິງລາວ. ພາຍໃຕ້ການເປັນປະທານຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໂດຍກິດຈະກຳຂອງການຝຶກອົບຮົມໃນຄັ້ງນີ້ແມ່ນພາຍໃຕ້ຫົວຂໍ້ ຈັດຂຶ້ນໃນອາທິດທີ່ມີການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນົມແມ່, ແນໃສ່ສຳມະນາກອນທີ່ເຂົ້າຮ່ວມໄດ້ສຶກສາຄວາມຮູ້ທາງດ້ານໂພຊະນາການ ເພື່ອປັບປຸງເຮັດໃຫ້ສະພາບໂພຊະນາການໃນຊຸມຊົນຂອງຕົນນັ້ນນັບມື້ນັບດີຂຶ້ນ, ເປັນຕົ້ນກໍແມ່ນການຂາດສານອາຫານຊຳເຮື້ອ ເຮັດໃຫ້ເດັກນ້ອຍນັ້ນເຕ້ຍໃຫ້ຫຼຸດລົງ 33 ສ່ວນຮ້ອຍ, ສ່ວນວ່າການຂາດອາຫານກະທັນຫັນແມ່ນເຮັດໃຫ້ເດັກນ້ອຍຈ່ອຍຜອມນັ້ນກໍໃຫ້ມີອັດຕາສ່ວນທີ່ຫຼຸດລົງ 10.7 ສ່ວນຮ້ອຍ. ແຕ່ວ່າຢູ່ໃນຕົວເມືອງທີ່ພັດທະນາແມ່ນມີບັນຫາເດັກທີ່ມີນ້ຳໜັກເກີນ, ເດັກເຕ້ຍໂພດ, ໃນຊຸມຊົນແມ່ນມີເດັກເຕ້ຍຈັກຄົນ, ເພື່ອເຮັດການສຳຫຼວດຕົວເລກພື້ນຖານ, ໂດຍມີການຮ່ວມມືກັນກັບທາງຄູ່ຮ່ວມພັດທະນາ ລົງໄປສຳຫຼວດຕົວເລກ ແລະ ສະພາບໂພຊະນາການໃນຫົກແຂວງທີ່ເຂົ້າຮ່ວມໃນການຝຶກອົບຮົມຄັ້ງນີ້ ເພື່ອເປັນການປະກອບສ່ວນເຂົ້າໃນການສົ່ງເສີມສຸຂະພາບຂອງແມ່ຍິງ ແລະ ເດັກນ້ອຍໃຫ້ດີຂຶ້ນ ແລະ ຈົນສາມາດບັນລຸເຖິງຕົວຊີ້ວັດທີ່ຄາດໝາຍ ທີ່ໄດ້ມີການວາງຄາດໝາຍເອົາໄວ້. ນອກຈາກນັ້ນກໍຍັງມີແຜນທີ່ຈະສ້າງຄວາມເຂັ້ມແຂງທາງດ້ານໂພຊະນາການ ດ້ວຍການໃຫ້ຄວາມຮູ້ແກ່ບັນດາເອື້ອຍນ້ອງແມ່ຍິງໃນຂັ້ນແຂວງ, ຂັ້ນເມືອງ ໄປຈົນຮອດຊຸມຊົນ ເພື່ອໃຫ້ນຳໄປເຜີຍແຜ່ຂໍ້ມູນຂ່າວສານອັນຖືກຕ້ອງ, ຊ່ວຍເຫຼືອແມ່ຍິງໃນເຂດທີ່ຕົນຮັບຜິດຊອບໃຫ້ເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ການເຂົ້າເຖິງຂໍ້ມູນຂ່າວສານ, ແນະນຳຊັກຊວນໃຫ້ແກ່ແມ່ຍິງໄດ້ຮັບການບໍລິການຢູ່ສຸກສາລາ, ໂຮງໝໍ ຫຼື ສະຖານບໍລິການສາທາລະນະສຸກ. ກະຊວງການຕ່າງປະເທດ ແລະ ອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມລາຍງານຂໍ້ມູນ ແລະ ປຶກສາຫາລືກັບສື່ມວນຊົນ ເພື່ອເສີມສ້າງການຮ່ວມມືໃນຕໍ່ໜ້າ. ກອງປະຊຸມພົບປະຄັ້ງນີ້ມີຜູ້ແທນຈາກກະຊວງການຕ່າງປະເທດ, ອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມສື່ມວນຊົນຂອງຄະນະໂຄສະນາໂຮມສູນກາງພັກ ແລະ ສື່ມວນຊົນລາວ, ໂດຍກອງປະຊຸມຄັ້ງນີ້ກໍເພື່ອຊ່ວຍໃຫ້ສື່ມວນຊົນລາວມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການເຄື່ອນໄຫວວຽກງານຂອງ 25 ອົງການຊ່ຽວຊານ ແລະ ບັນດາໂຄງການຂອງສະຫະປະຊາຊາດ ທີ່ປະຕິບັດງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ສະເໜີໃຫ້ເຫັນໂຄງການຍຸດທະສາດທີ່ສຳຄັນທີ່ຊີ້ນຳການພັດທະນາຂອງຊາດ. ທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງຕ່າງປະເທດ ໄດ້ເນັ້ນຢ້ຳວ່າ ປີນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະເຫຼີມສະຫຼອງຄົບຮອບ 70 ປີ ໃນການເປັນສະມາຊິກຂອງສະຫະປະຊາຊາດ ແລະ ໃນກອງປະຊຸມໃນຄັ້ງນີ້ ແມ່ນຕ້ອງການໃຫ້ສື່ມວນຊົນລາວໄດ້ຮັບຮູ້ ແລະ ເຂົ້າໃຈຕໍ່ແຜນງານຂອງສະຫະປະຊາຊາດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂະນະທີ່ລັດຖະບານລາວກຳລັງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ແລະ ການຮ່າງບົດການຮ່ວມມືເພື່ອການພັດທະນາທີ່ຍືນຍົງລະຫວ່າງລາວ ແລະ ສະຫະປະຊາຊາດສະບັບໃໝ່ ສຳລັບປີ 2027 ຫາ 2031 ໄປພ້ອມໆກັນ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານເຄືອຂ່າຍອົງການສະຫະປະຊາຊາດ ໄດ້ຍົກໃຫ້ເຫັນເຖິງຂອບເຂດຂອງວຽກງານທີ່ກຳລັງຈັດຕັ້ງປະຕິບັດຢູ່ 18 ແຂວງໃນທົ່ວປະເທດ, ເຊິ່ງກວມເອົາຂົງເຂດທີ່ສຳຄັນເຊັ່ນ ສາທາລະນະສຸກ, ການສຶກສາ, ການຮັບມືກັບການປ່ຽນແປງດິນຟ້າອາກາດ, ການບໍລິຫານລັດທີ່ດີ ແລະ ການປະຕິຮູບເສດຖະກິດ. ທ່ານຍັງໄດ້ກ່າວໃນການປຸກລະດົມໃຫ້ບັນດາສື່ມວນຊົນນຳໃຊ້ຄວາມຊ່ຽວຊານດ້ານເຕັກນິກ, ຂໍ້ມູນຕົວຈິງ ເພື່ອຜະລິດຂ່າວໃຫ້ມີຄຸນນະພາບສູງ. ກອງປະຊຸມໄດ້ປຶກສາຫາລືເຫດການສຳຄັນຂອງຊາດ, ໂດຍສະເພາະແມ່ນການກະກຽມຄວາມພ້ອມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ເຊິ່ງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໄດ້ຢືນຢັນຄືນເຖິງຄວາມມຸ່ງໝັ້ນ ແລະ ພັນທະ ເພື່ອຮັບປະກັນໃຫ້ການຂ້າມຜ່ານນີ້ເປັນໄປໄດ້ຢ່າງດີ, ໂດຍມີສ່ວນຮ່ວມຈາກທຸກພາກສ່ວນ. ພ້ອມນີ້ກອງປະຊຸມໄດ້ຍົກເຫດການສຳຄັນກັບການເຄື່ອນໄຫວໃນເວທີສາກົນທີ່ກຳລັງທີ່ຈະມາເຖິງນີ້, ເຊິ່ງລວມມີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບຮອງເປັນເຈົ້າພາບຈັດກອງປະຊຸມທົບທວນຄືນຮອບວຽນທີ 3 ຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ CCM ແລະ ການເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດຄັ້ງທີ 81 UNGA ຢູ່ນະຄອນນິວຢອກ. ແລະ ມາຕໍ່ດ້ວຍຂ່າວກ່ຽວກັບທາງລັດຖະບານລາວ, ໂດຍທາງລັດຖະບານໄດ້ມີການວາງແຜນຈະເພີ່ມສັດສ່ວນໃນການນຳໃຊ້ຍານພາຫະນະໄຟຟ້າ ຫຼື ລົດ EV ລົດໄຟຟ້າ ແບບປະສົມປະສານໃຫ້ບັນລຸແມ່ນ 30% ໃນປີ 2030. ທັງນີ້ກໍເພື່ອເປັນການຫຼຸດຜ່ອນແຮງກົດດັນທາງດ້ານເສດຖະກິດຈາກຄວາມຜັນຜວນຂອງລາຄານ້ຳມັນ ແລະ ວິກິດການຂາດແຄນພະລັງງານທົ່ວໂລກ. ຕາມການໃຫ້ສຳພາດຂອງທ່ານ ແສງມະນີ ຢາທໍ່ຕູ້ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ໃນໂອກາດທີ່ດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ວ່າ, ກ່ຽວກັບນະໂຍບາຍໃນການສົ່ງເສີມການນຳໃຊ້ລົດ EV ນັ້ນ, ທາງລັດຖະບານ ແລະ ສະພາແຫ່ງຊາດໄດ້ເຮັດວຽກຮ່ວມກັນ. ໃນໄລຍະຜ່ານມາ, ລັດຖະບານໄດ້ມີຍຸດທະສາດໃນການນຳໃຊ້ພະລັງງານທີ່ສະອາດ, ນະໂຍບາຍການສົ່ງເສີມການນຳໃຊ້ລົດ EV ເລກທີ 08/ລບ. ໃນນັ້ນ, ສະພາແຫ່ງຊາດໄດ້ອອກມະຕິຂອງສະພາແຫ່ງຊາດເລກທີ 03/ສພຊ ວ່າດ້ວຍການຮັບຮອງເອົາວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເພື່ອຮັບມືກັບວິກິດການນີ້, ລັດຖະບານໄດ້ວາງຫຼາຍມາດຕະການ ເຊັ່ນ ການສົ່ງເສີມໃຫ້ປະຊາຊົນຫັນມານຳໃຊ້ລົດ EV ລວມທັງລົດຂົນສົ່ງ ແລະ ລົດບັນທຸກ, ພ້ອມທັງຊຸກຍູ້ການນຳໃຊ້ລະບົບລົດເມດ່ວນ BRT ແລະ ມາດຕະການປັບປຸງດ້ານອາກອນ. ລັດຖະບານໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດເນາະ ແລ້ວກໍມີກອງເລຂາໃນການເຮັດວຽກເນາະ ເພື່ອວ່າສ້າງນະໂຍບາຍຂຶ້ນມາໃຫ້ມັນແທດເໝາະກັບສັງຄົມຢູ່ໃນປັດຈຸບັນນີ້ ໃນການສົ່ງເສີມການນຳໃຊ້ລົດ EV ໂດຍສະເພາະກໍແມ່ນຮ່າງແຜນພັດທະນາແມ່ບົດ EV Roadmap ເພື່ອບັນລຸໃຫ້ ສປປ ລາວເນາະ ໃນປີ 2030 ນີ້ ມີຜູ້ຊົມໃຊ້ລົດ EV ໃຫ້ ເຖິງ30%. ຊຶ່ງວ່າຖ້າຖາມວ່ານະໂຍບາຍດັ່ງກ່າວນັ້ນຈະຊ່ວຍຊຸກຍູ້ສົ່ງເສີມໃນດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມຄືແນວໃດ, ຂ້າພະເຈົ້າຄິດວ່ານີ້ບໍ່ແມ່ນພຽງແຕ່ປະເທດລາວເນາະ, ນີ້ມັນເປັນການປ່ຽນແປງໃໝ່, ການປ່ຽນແປງໃບໜ້າໃໝ່ຂອງທົ່ວທັງໂລກ, ເປັນການລົງທຶນເພື່ອອະນາຄົດຂອງພວກເຮົາເອງ. ປັດຈຸບັນນີ້ພວກເຮົາກຳລັງເຫັນການປ່ຽນແປງໃໝ່ເນາະ, ບໍ່ວ່າຈະເປັນການຫຼຸດຜ່ອນມົນລະພິດທາງອາກາດເນາະ ຫຼືວ່າກໍຄືໃນການປະຢັດຄ່າໃຊ້ຈ່າຍທີ່ຢູ່ໃນຄອບຄົວຂອງບັນດາທ່ານເນາະ. ຂ້າພະເຈົ້າເຂົ້າໃຈວ່າບັນດາທ່ານເນາະ ທີ່ວ່າມີແຜນທີ່ຈະຫັນມານຳໃຊ້ລົດ EV ຍັງມີຄວາມກັງວົນໃຈເນາະ, ແຕ່ເຖິງຢ່າງໃດກໍຕາມແຕ່ ທາງສະພາແຫ່ງຊາດເນາະ ກໍຄືທາງລັດຖະບານບໍ່ໄດ້ນິ່ງນອນໃຈ, ພວກເຮົາກຳລັງເລັ່ງໃສ່ປັບປຸງນະໂຍບາຍເນາະ ການສົ່ງເສີມ ແລະ ເບິ່ງມາດຕະການໃດທີ່ວ່າຈະຊ່ວຍຫຼຸດຜ່ອນຄວາມສ່ຽງເນາະ ທີ່ອາດຈະເກີດຂຶ້ນ, ບໍ່ວ່າທີ່ຈະເກີດຂຶ້ນຢູ່ໃນສັງຄົມ ຫຼື ສິ່ງແວດລ້ອມ, ແມ່ນພວກເຮົາກໍຈະມີມາດຕະການປ້ອງກັນ ເພື່ອວ່າບໍ່ໃຫ້ເປັນຜົນກະທົບໃນໄລຍະຍາວ. ຂ້າພະເຈົ້າໝັ້ນໃຈວ່ານະໂຍບາຍສີຂຽວນີ້ຈະເປັນນະໂຍບາຍທາງອອກໃຫ້ກັບ ສປປ ລາວເນາະ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີລົດໄຟຟ້າ ແລະ ລົດໄຟຟ້າລູກປະສົມທີ່ລົງທະບຽນແລ້ວ 17,357 ຄັນ, ກວມເອົາພຽງແຕ່ 0.5% ຂອງຈຳນວນລົດທັງໝົດປະມານ 3 ລ້ານຄັນໃນທົ່ວປະເທດ. ເພື່ອບັນລຸເປົ້າໝາຍ, ລັດຖະບານຈະຊຸກຍູ້ຫັນປ່ຽນຍານພາຫະນະບໍລິຫານຂອງລັດໃຫ້ເປັນລົດໄຟຟ້າໃນສັດສ່ວນເພີ່ມຂຶ້ນ ແລະ ຈະປັບແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການໃຊ້ລົດໄຟຟ້າ 30% ໃນປີ 2030. ເນື່ອງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ຕ້ອງນຳເຂົ້ານ້ຳມັນເຊື້ອໄຟ 100% ຈຶ່ງໄດ້ຮັບຜົນກະທົບໂດຍກົງຈາກລາຄານ້ຳມັນຕະຫຼາດໂລກທີ່ພຸ່ງຂຶ້ນສູງຢ່າງໄວວາ ແລະ ຕໍ່ເນື່ອງ ໃນໄລຍະຜ່ານມາກໍຄືປັດຈຸບັນ. ແຕ່ໃນທາງກົງກັນຂ້າມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດແຂງດ້ານການຜະລິດໄຟຟ້າຈາກພະລັງງານນ້ຳ ແລະ ພະລັງງານສະອາດ. ດັ່ງນັ້ນ, ການປ່ຽນຜ່ານສູ່ EV ຈຶ່ງເປັນການນຳໃຊ້ຊັບພະຍາກອນທີ່ມີຢູ່ແລ້ວໃຫ້ເກີດມູນຄ່າສູງຂຶ້ນ, ຊ່ວຍຫຼຸດການນຳເຂົ້ານ້ຳມັນ, ຮັກສາເງິນຕາຕ່າງປະເທດ ແລະ ເພີ່ມຄວາມໝັ້ນຄົງທາງດ້ານເສດຖະກິດມະຫາພາກ. ຂ້າພະເຈົ້າເຫັນວ່າການສົ່ງເສີມການນຳໃຊ້ລົດ EV ເນາະ ທີ່ຫຼັກໆທີ່ສຳຄັນເລີຍ ພວກເຮົາກໍຮູ້ກັນດີຢູ່ວ່າປະເທດລາວເຮົາເປັນປະເທດທີ່ວ່າບໍ່ສາມາດຜະລິດນ້ຳມັນໄດ້ເນາະ, ຊຶ່ງວ່ານີ້ເປັນອີກຕົວກຳເນີດໜຶ່ງເນາະ ທີ່ວ່າຈະໄດ້ປ່ຽນແປງໃບໜ້າໃໝ່ຂອງປະເທດລາວເຮົາ. ພວກເຮົາກຳນົດນະໂຍບາຍນີ້ກໍເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ຫຼຸດຜ່ອນການຮົ່ວໄຫຼຂອງເງິນຕາຕ່າງປະເທດເນາະ. ແລ້ວທີ່ສຳຄັນໄປກວ່າຫັ້ນ ອັນນີ້ກໍເປັນໄລຍະຍາວ ກໍຄືຫຼຸດຜ່ອນມົນລະພິດທາງອາກາດເນາະ. ສຳລັບບັນດາພວກທ່ານເອງເນາະ ພວກທ່ານກໍຈະໄດ້ຫຼຸດຜ່ອນລາຍຈ່າຍຢູ່ໃນຄອບຄົວຂອງພວກທ່ານ, ຊຶ່ງວ່າພວກເຮົາກໍຮູ້ຢູ່ແລ້ວເນາະວ່າການນຳໃຊ້ລົດ EV ນີ້ມັນປະຢັດກວ່າລົດນ້ຳມັນເຖິງ 10 ເທົ່າ ແລະ ທີ່ສຳຄັນໄປກວ່າຫັ້ນກໍຄືວ່າກໍຈະເປັນການສົ່ງເສີມເນາະ ສປປ ລາວ ທີ່ວ່າມີທ່າແຮງກ່ຽວກັບການຜະລິດໄຟຟ້າເນາະ. ອັນນີ້ກໍເປັນທ່າແຮງບົ່ມຊ້ອນຂອງປະເທດເຮົາ. ກໍຢາກເຊີນຊວນເນາະ ໃຫ້ພໍ່ແມ່ປະຊາຊົນເນາະ ຫັນມານຳໃຊ້ລົດ EV ເນາະ ເພື່ອເປັນການປະກອບສ່ວນເຮັດໃຫ້ ສປປ ລາວເນາະ ເປັນປະເທດທີ່ມີຄວາມປອດໄພ, ຍືນຍົງ ແລະ ກໍເຮັດໃຫ້ເສດຖະກິດຂອງ ສປປ ລາວ ນັ້ນມີຄວາມໝັ້ນຄົງ. ພ້ອມນີ້, ເພື່ອສ້າງຄວາມເຊື່ອໝັ້ນໃນການນຳໃຊ້ລົດໄຟຟ້າ, ລັດຖະບານໄດ້ອະນຸມັດໃຫ້ບໍລິສັດທີ່ເປັນຕົວແທນຈຳໜ່າຍ ແລະ ມີສູນບໍລິການຫຼັງການຂາຍເທົ່ານັ້ນ ທີ່ຈະສາມາດນຳເຂົ້າລົດໄຟຟ້າໄດ້. ທັງນີ້ກໍເພື່ອຮັບປະກັນ ແລະ ສາມາດຕອບສະໜອງການບໍລິການການສ້ອມແປງໃຫ້ແກ່ສັງຄົມໄດ້ຢ່າງທົ່ວເຖິງ. ທ່ານຜູ້ຊົມ, ຊາວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ຂອບເຂດໃກ້ຄຽງ ສາມາດເຂົ້າເຖິງການບໍລິການປ້ຳນ້ຳມັນເມພຣີມຽມ, ໜຶ່ງໃນສູນບໍລິການຈຳໜ່າຍນ້ຳມັນເຊື້ອໄຟຂອງລັດວິສາຫະກິດນ້ຳມັນເຊື້ອໄຟລາວ. ພິທີເປີດສູນບໍລິການຈຳໜ່າຍນ້ຳມັນເຊື້ອໄຟເມພຣີມຽມ ເຊິ່ງໄດ້ມີຂຶ້ນໃນມື້ວັນທີ 1 ສິງຫາ 2026 ທີ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວຽງທອງ ວົງທະວີໄລ ຜູ້ອຳນວຍການລັດວິສາຫະກິດນ້ຳມັນເຊື້ອໄຟລາວ, ມີຫົວໜ້າສ່ວຍສາອາກອນເມືອງຫາດຊາຍຟອງ, ນາຍບ້ານບ້ານດົງຄຳຊ້າງ, ຜູ້ອຳນວຍການບໍລິສັດເມພຣີມຽມ, ຕ ຕາງໜ້າຈາກທະນາຄານສົ່ງເສີມກະສິກຳ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານນາງ ເມທິນີ ພີທະພອນໄຊ ປະທານບໍລິສັດເມພຣີມຽມ ໄດ້ກ່າວວ່າ ປ້ຳນ້ຳມັນເມພຣີມຽມ ຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນສູນບໍລິການຈຳໜ່າຍນ້ຳມັນເຊື້ອໄຟຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ລຳດັບທີ 59 ຂອງຕົວແທນລັດວິສາຫະກິດນ້ຳມັນເຊື້ອໄຟລາວ ຫຼື ລນລ ນະຄອນຫຼວງວຽງຈັນ, ລຳດັບທີ 240 ຂອງຕົວແທນລັດວິສາຫະກິດນ້ຳມັນເຊື້ອໄຟລາວ ຫຼື ລນລ ທົ່ວປະເທດ. ສູນບໍລິການດັ່ງກ່າວຈະໃຫ້ບໍລິການຕື່ມນ້ຳມັນເຊື້ອໄຟ, ບໍລິການລ້າງລົດ, ບໍລິການປ່ຽນນ້ຳມັນເຄື່ອງ, ຮ້ານສະດວກຊື້, ຮ້ານກາເຟ ແລະ ອື່ນໆ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ເດີນທາງ. ສູນຈຳໜ່າຍນ້ຳມັນເຊື້ອໄຟເມພຣີມຽມ ມຸ່ງໝັ້ນທີ່ຈະປະຕິບັດຕາມວິໄສທັດທີ່ວ່າ ສົ່ງມອບພະລັງງານສະອາດ, ມີຄຸນນະພາບ, ພ້ອມກັບການບໍລິການທີ່ດີ, ຊື່ສັດໃຫ້ແກ່ທຸກສັງຄົມໃນທຸກເສັ້ນທາງ, ໂດຍມີທີມງານທີ່ຈະຄອຍໃຫ້ບໍລິການທີ່ດີທີ່ສຸດ ແລະ ສະໜອງຜະລິດຕະພັນທີ່ມີຄຸນນະພາບໃຫ້ແກ່ລູກຄ້າທຸກທ່ານ. ມາເບິ່ງທີ່ຂ່າວກ່ຽວກັບເລື່ອງຂອງຂີ້ເຫຍື້ອ, ເຊິ່ງຍັງຄົງເປັນບັນຫາທີ່ຍັງບໍ່ທັນສາມາດແກ້ໄດ້ຕົກເທື່ອ ແລະ ຕໍ່ກັບບັນຫາຂີ້ເຫຍື້ອທີ່ຍັງຕົກຄ້າງຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ, ສ່ວນໃຫຍ່ແລ້ວກໍເກີດມາຈາກຫຼາຍສາເຫດ, ທັງຈາກທາງຂະແໜງການ, ບັນດາຜູ້ປະກອບການ, ລວມໄປເຖິງປະຊາຊົນ, ບັນດາໂຄງລ່າງ ແລະ ສະພາບທາງດ້ານເສດຖະກິດ, ການຂາດແຮງງານ, ເຊິ່ງໄດ້ສົ່ງຜົນກະທົບຕໍ່ກັບການເກັບມ້ຽນຂີ້ເຫຍື້ອ, ລວມໄປເຖິງຍານພາຫະນະການຂົນສົ່ງ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ຫຼື ຄບຕ ໄດ້ໃຫ້ສຳພາດວ່າ ບັນຫາຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ຍັງເປັນຄວາມທ້າທາຍ ແລະ ສ້າງສຽງຈົ່ມວ່າຈາກສັງຄົມ, ເຊິ່ງເກີດຈາກຫຼາຍສາເຫດຮ່ວມກັນ ທາງດ້ານຄວາມສາມາດຂອງບໍລິສັດຜູ້ປະກອບການ, ການບໍ່ປະຕິບັດຕາມລະບຽບຂອງປະຊາຊົນຈຳນວນໜຶ່ງ, ຂໍ້ຈຳກັດດ້ານໂຄງລ່າງ, ລວມເຖິງຜົນກະທົບຈາກສະພາບເສດຖະກິດ ແລະ ມີບາງບໍລິສັດທີ່ຂີດຄວາມສາມາດດ້ານການບໍລິການຍັງບໍ່ທັນເຂັ້ມແຂງເທົ່າທີ່ຄວນ, ເປັນຕົ້ນ ພາຫະນະເປ່ເພ, ຂາດແຄນແຮງງານ ແລະ ອື່ນໆ, ເຮັດໃຫ້ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອຢູ່ບາງເຂດບໍ່ສາມາດດຳເນີນໄປໄດ້ຕາມແຜນ ແລະ ເກີດມີສຽງຈົ່ມວ່າຈາກສັງຄົມຕໍ່ການບໍລິການໃນແຕ່ລະໄລຍະຄືດັ່ງທີ່ຜ່ານມາ. ຕໍ່ກັບສະພາບບັນຫາທີ່ເກີດຂຶ້ນໃນໄລຍະຜ່ານມາ ກໍຄືຫາງສຽງການສົ່ງຂ່າວໃນຈຸດຕ່າງໆ ມີສະພາບການເກັບມ້ຽນຂີ້ເຫຍື້ອບໍ່ສະໝ່ຳສະເໝີເນາະ, ມີການຂາດ ໄປບໍລິການບໍ່ຕົງເວລາ, ເກີດມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆ. ຫ້ອງການ ຄບຕ ເຮົາກໍໄດ້ມີການປະສານສົມທົບ ໂດຍສະເພາະແມ່ນຄົ້ນຄວ້າບັນຫາແທ້ໆ ມັນເກີດຍ້ອນຫຍັງເນາະ, ສາເຫດເກີດຍ້ອນຫຍັງ. ຖືວ່າບັນຫາທີ່ເກີດຂຶ້ນກໍໂດຍລວມແລ້ວກໍແມ່ນເກີດຈາກຫຼາຍໆພາກສ່ວນ, ແຕ່ວ່າພາກສ່ວນທີ່ສຳຄັນລະແມ່ນຜູ້ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ກໍຄືຜູ້ປະກອບການຫັ້ນ ຊິເປັນບັນຫາເລື່ອງດ້ານພາຫະນະຂອງບໍລິສັດເອງ, ຄວາມພ້ອມໃນການໃຫ້ບໍລິການ, ບັນຫາດ້ານແຮງງານພາຍໃນບໍລິສັດເນາະ, ລວມທັງບັນຫາສະພາບນ້ຳມັນເຊື້ອໄຟມີລາຄາສູງໃນໄລຍະຜ່ານມາ ກໍເປັນບັນຫາໜຶ່ງທີ່ສົ່ງຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ອັນນັ້ນກໍແມ່ນຜູ້ປະກອບການຂົນສົ່ງຂີ້ເຫຍື້ອ ແລະ ອີກຈຸດໜຶ່ງກໍແມ່ນຜູ້ຜະລິດຂີ້ເຫຍື້ອເອງ, ການເຂົ້າເຮັດສັນຍາຂອງທຸກພາກສ່ວນນະ ຖືວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ຢ່າງໃດກໍຕາມ, ການແກ້ໄຂບັນຫາຂີ້ເຫຍື້ອທີ່ຕົກຄ້າງໃນຕົວເມືອງ ຈຳເປັນຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນ ໃນການປະຕິບັດຕາມນິຕິກຳ, ຮ່ວມກັນຮັກສາຄວາມສະອາດ ແລະ ສ້າງນະຄອນຫຼວງວຽງຈັນໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທາງຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ໄດ້ມີການວາງແຜນຍຸດທະສາດ ແລະ ມາດຕະການສຳຄັນຄື ປະເມີນ ແລະ ກວດຄືນການຈັດສັນເຂດບໍລິການໃໝ່, ຍົກລະດັບວິທີການກຳຈັດຂີ້ເຫຍື້ອ, ເພີ່ມຄວາມເຂັ້ມງວດດ້ານນິຕິກຳ. ພາຍຫຼັງໄດ້ຮັບການສົ່ງຂ່າວບໍ ຫຼືວ່າໄດ້ຂໍ້ມູນຈາກອຳນາດການປົກຄອງເມືອງບ້ານນີ້ ເຮົາໄດ້ສົມທົບທຸກພາກສ່ວນເນາະ ເມືອງ ບ້ານ ພະແນກການຕ່າງໆກ່ຽວຂ້ອງ ລວມທັງບໍລິສັດເອງ ລົງແກ້ໄຂບັນຫາແຕ່ລະຈຸດ ແຕ່ລະຈຸດທີ່ວ່າເກີດມີສະພາບຫາງສຽງ ເພື່ອໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂ ໂດຍສະເພາະແມ່ນຂີ້ເຫຍື້ອຄ້າງຫັ້ນຍ້ອນຫຍັງເນາະ ຍ້ອນເບື້ອງ ບໍ່ແບກເກັບມ້ຽນບໍ ຫຼືວ່າບໍ່ເຂົ້າເຮັດສັນຍາບໍ ລັກສະນະນີ້ ມັນກໍມີແບບໄດ້ເວົ້າຫັ້ນນະ ມີຫຼາຍໆສາເຫດ ເຮົາຕ້ອງແກ້ໄຂເປັນກໍລະນີ ກໍລະນີ ອັນນັ້ນແມ່ນການສະເພາະໜ້າ ແຕ່ວ່າໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການແກ້ໄຂ ອັນນີ້ມີລັກສະນະຍືນຍົງເນາະ ທາງ ຄປຕ ກໍຄືນະຄອນຫຼວງວຽງຈັນ ເຮົາໄດ້ມີການຄົ້ນຄວ້າຕໍ່ກັບການປັບປຸງຄົ້ນຄວ້າເລື່ອງລະບົບການບໍລິຫານຈັດການຂີ້ເຫຍື້ອໃນຕໍ່ໜ້າ ຕົວຢ່າງ ການມອບໃຫ້ບໍລິສັດເຮັດສັນຍາໂດຍກົງກັບແຕ່ລະບ້ານຫັ້ນ ຕໍ່ໄປເຮົາອາດຊິມີແບບລັກສະນະເຮັດແບບລວມສູນເນາະ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອຢ່າງດຽວ ການເຮັດສັນຍາແມ່ນມັນຊິມີພາກສ່ວນໜຶ່ງລວມສູນທົ່ວນະຄອນຫຼວງວຽງຈັນ ເຮັດສັນຍາ ເຮັດການຕະຫຼາດ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອໄປສະໜາມ ແລ້ວກະໄປຊັ່ງນ້ຳໜັກຢູ່ພຸ້ນ ຄິດໄລ່ເສຍພັນທະ ເສຍໃຫ້ຄ່າຂົນສົ່ງໃຫ້ບໍລິສັດເນາະ ຄວາມໝາຍລັກສະນະນັ້ນ. ປັດຈຸບັນການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງການບໍລິການເກົ້າຕົວເມືອງ, ເຂົ້າບໍລິການໄດ້ 361 ບ້ານ ຫຼື ປະມານ 75% ຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ, ໂດຍມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບເຂົ້າບໍລິການຈຳນວນ 192 ບ້ານ, ເຊິ່ງແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ໂດຍອີງຕາມຈຳນວນປະຊາກອນໃນນະຄອນຫຼວງວຽງຈັນ, ຄາດຄະເນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ, ແຕ່ຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ຖິ້ມຊະຊາຍຕາມສະຖານທີ່ຕ່າງໆ, ຖິ້ມຕາມດິນເປົ່າວ່າງ, ຖິ້ມລົງຮ່ອງລະບາຍນ້ຳ, ແມ່ນ້ຳລຳເຊ, ມີການຈູດ, ເຜົາ ແລະ ການແກ້ໄຂບັນຫາຂີ້ເຫຍື້ອທີ່ຍັງຕົກຄ້າງ. ສະນັ້ນ, ບັນຫາທີ່ກ່າວມານັ້ນຈະບໍ່ສາມາດສຳເລັດຜົນໄດ້ ຫາກປາສະຈາກການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນທຸກຄົນ ໃນການຮັກສາຄວາມສະອາດ ເພື່ອສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການຫ້າງຫາກະກຽມໃຫ້ແກ່ການເປີດສົກຮຽນໃໝ່ ເຈົ້າ ຫຼືວ່າການໄຂສົກຮຽນໃໝ່ທີ່ຈະມາເຖິງ 2026-2027 ນີ້ ແລະ ເພື່ອເປັນການຫຼຸດຜ່ອນຄ່າໃຊ້ຈ່າຍໃຫ້ແກ່ບັນດາຜູ້ປົກຄອງ, ທາງເບື້ອງຂອງກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ເພິ່ນໄດ້ມີການແຈ້ງການເຖິງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງນະຄອນຫຼວງວຽງຈັນ ເລື່ອງໃຫ້ເອົາໃຈໃສ່ໃນການຊຸກຍູ້ການຈັດກິດຈະກຳໃນການຈຳໜ່າຍສິນຄ້າອຸປະໂພກບໍລິໂພກໃນລາຄານະໂຍບາຍ. ໂດຍກົມການຄ້າພາຍໃນກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການອອກມາແຈ້ງການໃຫ້ເອົາໃຈໃສ່ໃນການຊຸກຍູ້ບັນດາຫົວໜ່ວຍທຸລະກິດທີ່ຢູ່ພາຍໃນແຂວງຂອງຕົນ ຈຳໜ່າຍສິນຄ້າອຸປະໂພກບໍລິໂພກໃນລາຄານະໂຍບາຍ ພາຍໃຕ້ຊື່ໂຄງການລາຄາອຸ່ນໃຈ, ໂດຍສະເພາະກໍແມ່ນເພື່ອເປັນການຮອງຮັບໃຫ້ແກ່ການກະກຽມການເປີດສົກຮຽນໃໝ່ທີ່ຈະມາເຖິງນີ້, ໂດຍມອບໃຫ້ທາງພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງປະຕິບັດ ກໍຄືໃຫ້ຮີບຮ້ອນປະສານກັບທາງພາກສ່ວນຂະແໜງການສຶກສາທິການ ແລະ ກິລາ, ລວມທັງຄົ້ນຄວ້າ ແລະ ກໍເລືອກເຟ້ນຜູ້ປະກອບການທີ່ຈຳໜ່າຍສິນຄ້າປະເພດອຸປະກອນການສຶກສາ ທັງຢູ່ພາຍໃຕ້ກິດຈະກຳກັບຄືນສູ່ໂຮງຮຽນ ຫຼື Back to School ເພື່ອແບ່ງເບົາພາລະຂອງພໍ່ແມ່ປະຊາຊົນ ກໍຄືບັນດາຜູ້ປົກຄອງນັກຮຽນທີ່ມີລາຍຮັບຕ່ຳ. ເປົ້າໝາຍສິນຄ້າທີ່ຈະນຳມາຈຳໜ່າຍໃນກິດຈະກຳດັ່ງກ່າວນີ້ ກໍປະກອບມີປຶ້ມແບບຮຽນ, ປຶ້ມຂຽນ, ບິກ, ສໍດຳ, ຢາງລຶບ, ໄມ້ບັນທັດ, ເຄື່ອງແບບຮຽນ ແລະ ກໍສິນຄ້າອື່ນໆທີ່ກ່ຽວຂ້ອງ. ນອກຈາກນັ້ນກໍຍັງຈະສາມາດນຳເອົາສິນຄ້າອື່ນໆມາຈຳໜ່າຍຮ່ວມກັນກໍໄດ້ ເພື່ອເຮັດໃຫ້ກິດຈະກຳດັ່ງກ່າວນີ້ມີສີສັນຄຶກຄື້ນ ແລະ ມີສິນຄ້າທີ່ມີຄວາມຫຼາກຫຼາຍ ແລະ ທັງເປັນການຄົ້ນຄວ້າໃນການກຳນົດວັນເວລາ ຊ້າສຸດແມ່ນບໍ່ໃຫ້ກາຍ 2 ອາທິດກ່ອນ 2 ອາທິດຂອງເດືອນສິງຫາ ກ່ອນໃນມື້ເປີດສົກຮຽນໃໝ່ເນາະ ແລະ ກໍຈັດສະຖານທີ່ໃນການຈັດກິດຈະກຳຢ່າງຈະແຈ້ງ. ພ້ອມດຽວກັນນີ້ກໍໄດ້ມີການອອກແຈ້ງໜັງສືໃນການໂຄສະນາເຜີຍແຜ່ກ່ຽວກັບການຈັດກິດຈະກຳຈຳໜ່າຍສິນຄ້າເຖິງພໍ່ແມ່ປະຊາຊົນ, ກຳມະກອນ, ພະນັກງານ, ທະຫານ, ຕຳຫຼວດ ແລະ ຊາວຄ້າຂາຍ. ສະຫຼຸບລາຍງານຜົນຂອງການຈັດຕັ້ງປະຕິບັດກິດຈະກຳຈຳໜ່າຍສິນຄ້າລາຄານະໂຍບາຍໃຫ້ກັບທາງອຳນາດການປົກຄອງທ້ອງຖິ່ນ ລວມໄປເຖິງກົມການຄ້າພາຍໃນ ໃຫ້ຮັບຜິດຊອບໃນເວລາອັນດ່ວນເນາະ. ສ່ວນທາງເບື້ອງຂອງແຂວງບໍລິຄຳໄຊ ທ່ານຜູ້ຊົມ, ທາງເມືອງປາກຊັນ ແຂວງບໍລິຄຳໄຊ ເພິ່ນໄດ້ມີການຈັດກິດຈະກຳດັ່ງກ່າວນີ້ແລ້ວເນາະ ຕາມແຈ້ງການແລ້ວເນາະ. ລ່າສຸດນີ້ເພິ່ນກໍໄດ້ມີການແຈ້ງອອກມາແລ້ວ ກ່ຽວກັບການຂາຍສິນຄ້າລາຄານະໂຍບາຍ ກ່ອນມື້ໄຂສົກຮຽນໃໝ່ ໂດຍທາງພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ເພິ່ນໄດ້ມີການປະກາດຈຸດຈຳໜ່າຍຢ່າງ ເປັນທາງການແລ້ວເນາະ ກໍຄືຈຳໜ່າຍເລີ່ມແຕ່ວັນທີ 4 ວັນທີ 5 ແລະ ວັນທີ 6 ສິງຫາ 2026 ນີ້ເນາະ ທີ່ເມືອງປາກຊັນ ແຂວງບໍລິຄຳໄຊ ຢູ່ທີ່ພະແນກອຸດສາຫະກຳ ແລະ ການຄ້າ. ທ່ານຜູ້ຊົມ, ໃນທຸກໆປີ ພົນລະເມືອງທົ່ວໂລກໄດ້ຮ່ວມກັນສະເຫຼີມສະຫຼອງອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ເພື່ອສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ລະຫວ່າງວັນທີ 1 ຫາທີ 7 ສິງຫາ. ທ່ານຜູ້ຊົມທີ່ເຄົາລົບ, ສຳລັບການສົ່ງເສີມການລ້ຽງລູກດ້ວຍນົມແມ່ນີ້ ບໍ່ພຽງແຕ່ເປັນເລື່ອງຂອງສຸຂະພາບເທົ່ານັ້ນ, ແຕ່ວ່າມັນຍັງເປັນເລື່ອງຂອງການວາງຮາກຖານຊີວິດທີ່ສຳຄັນໃຫ້ແກ່ການພັດທະນາຊັບພະຍາກອນມະນຸດຂອງຊາດໃນອະນາຄົດ. ເຊິ່ງລັດຖະບານລາວເຮົາກໍໄດ້ຖືເອົາການແກ້ໄຂບັນຫາທາງດ້ານໂພຊະນາການເປັນບຸລິມະສິດ, ເຊິ່ງເປັນການລົງທຶນໃສ່ຊັບພະຍາກອນມະນຸດທີ່ມີຄວາມພ້ອມ ແລະ ກໍເປັນກຳລັງທີ່ສຳຄັນໃນການພັດທະນາປະເທດຊາດໃນໄລຍະຍາວ. ນ້ຳນົມແມ່ຄືສິ່ງທີ່ມະຫັດສະຈັນທີ່ທຳມະຊາດນັ້ນມອບໃຫ້, ເປັນສານອາຫານທີ່ມີຄຸນຄ່າທາງດ້ານໂພຊະນາການທີ່ດີທີ່ສຸດຂອງລູກ, ເປັນວັກຊີນຢອດທຳອິດ ແລະ ກໍເປັນເມັດເລືອດຂາວທີ່ມີພູມຄຸ້ມກັນທີ່ຊ່ວຍປ້ອງກັນພູມແພ້. ນົມແມ່ແມ່ນຊ່ວຍປ້ອງກັນການຂາດສານອາຫານໃນເດັກໃນທຸກຮູບແບບ, ປ້ອງກັນພະຍາດບໍ່ຕິດຕໍ່ຊຳເຮື້ອ ແລະ ປ້ອງກັນການຕິດເຊື້ອພະຍາດຕ່າງໆ, ເປັນສາຍໃຍແຫ່ງຄວາມຜູກພັນພາຍໃນຄອບຄົວ, ມີສານອາຫານທີ່ຫຼາກຫຼາຍ ຫຼາຍກວ່າ 200 ຊະນິດ ທີ່ມີປະລິມານທີ່ພຽງພໍ ແລະ ກໍເປັນຮາກຖານທີ່ແຂງແກ່ນທີ່ສຸດໃຫ້ກັບການສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອເປັນການປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ນີ້ກໍຄືໂຄງການສົ່ງເສີມການລ້ຽງລູກດ້ວຍນົມແມ່. ປີນີ້ແມ່ນເພິ່ນຈັດກິດຈະກຳການສົ່ງເສີມແມ່ນ ວັນທີ 1 ຫາວັນທີ 7 ສິງຫາ. ເຈົ້າ. ທ່ານຜູ້ຊົມ, ມາເບິ່ງກ່ຽວກັບເລື່ອງຂອງການກວາດລ້າງສະແກມເມີ. ເຮົາເຫັນໄດ້ວ່າປັດຈຸບັນນີ້ທາງເຈົ້າໜ້າທີ່ກໍໄດ້ມີການກວດເຂັ້ມ, ໄດ້ມີການລົງໄປພື້ນທີ່ຕົວຈິງ ແລະ ລ່າສຸດນີ້ກໍມີການກວາດລ້າງກຸ່ມແກ້ງສະແກມເມີຂ້າມຊາດພ້ອມກັນຫົກຈຸດໃນນະຄອນຫຼວງວຽງຈັນ. ການລົງໄປກວາດລ້າງໃນເທື່ອນີ້ແມ່ນສາມາດກັກຕົວຜູ້ຖືກຫາໄດ້ທັງໝົດແມ່ນ 63 ຄົນ ພ້ອມກັບຂອງກາງນັບພັນລາຍການ. ທາງເຈົ້າໜ້າທີ່ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບໄດ້ມີການເປີດປະຕິບັດການຄັ້ງໃຫຍ່ ເຂົ້າກວດຄົ້ນ ແລະ ກໍກວາດລ້າງກຸ່ມແກ້ງເປົ້າໝາຍສໍ້ໂກງທາງໂທລະຄົມ ແລະ ຫຼືວ່າເຮົາເອີ້ນກັນງ່າຍໆກໍຄືສະແກມເມີ ພ້ອມກັນທັງໝົດຫົກຈຸດໃນນະຄອນຫຼວງວຽງຈັນ. ເຊິ່ງການລົງໄປກວດລ້າງຄັ້ງນີ້ແມ່ນມີຂຶ້ນໃນມື້ວັນທີ 1 ສິງຫາທີ່ຜ່ານມານີ້ ສາມາດກັກຕົວຜູ້ທີ່ຖືກສົງໄສໄດ້ທັງໝົດແມ່ນ 63 ຄົນ, ເປັນຍິງແມ່ນສາມຄົນ ແລະ ກໍຍຶດຂອງກາງໄດ້ຈຳນວນຫຼວງຫຼາຍ. ຈຳນວນຜູ້ທີ່ຖືກກັກຕົວທັງໝົດນີ້ປະກອບມີສັນຊາດຈີນຈຳນວນ 57 ຄົນ, ເປັນຍິງແມ່ນສອງຄົນ, ຄົນລາວນີ້ສີ່ຄົນ, ຍິງໜຶ່ງຄົນ, ກຳປູເຈຍໜຶ່ງຄົນ ແລະ ກະໄທອີກໜຶ່ງຄົນ. ຈາກການລົງພື້ນທີ່ຂອງທາງເຈົ້າໜ້າທີ່ໃນສອງເມືອງໃຫຍ່ ກໍຄືເມືອງສີໂຄດຕະບອງ ແລະ ເມືອງຫາດຊາຍຟອງ ສາມາດກວາດລ້າງກຸ່ມແກ້ງສະແກມເມີໄດ້ທັງໝົດແມ່ນຫົກຈຸດດ້ວຍກັນ. ເຈົ້າ, ທ່ານຜູ້ຊົມ, ສຳລັບຈຸດທີໜຶ່ງແມ່ນຢູ່ບ້ານໃໝ່ ເມືອງສີໂຄດຕະບອງ, ເຂົ້າກວດຄົ້ນເຮືອນເຊົ່າສອງຊັ້ນຈຳນວນສາມຫຼັງຕິດກັນ, ເຊິ່ງເປັນເຮືອນຂອງທ້າວ ສຸກສະເຫຼີມ ສອນພານິດ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານນາຊາຍທອງໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພົບເຫັນເຮືອນຫຼັງທີໜຶ່ງຖືກນຳໃຊ້ເປັນບ່ອນພັກເຊົາ ແລະ ອີກຫຼັງທີສອງຖືກດັດແປງເປັນຫ້ອງການສູນສໍ້ໂກງທາງໂທລະຄົມ ແລະ ສະແກມເມີ. ໃນເວລາທີ່ເຈົ້າໜ້າທີ່ເຂົ້າກວດຄົ້ນພົບເຫັນພຽງແຕ່ພະນັກງານແມ່ບ້ານ ແລະ ພະນັກງານອະນາໄມຈຳນວນສີ່ຄົນ, ເປັນຍິງໜຶ່ງຄົນ, ສັນຊາດລາວສາມຄົນ, ຍິງໜຶ່ງຄົນ, ສັນຊາດໄທໜຶ່ງຄົນ. ຜ່ານການກວດຄົ້ນສະຖານທີ່ ພົບເຄື່ອງຂອງທີ່ນຳໃຊ້ເຂົ້າໃນການກໍ່ກະທຳຜິດ ຄື ໂທລະສັບຈຳນວນ 3,172 ໜ່ວຍ, ຖືວ່າບໍ່ໜ້ອຍເລີຍທ່ານຜູ້ຊົມ, ຄອມພິວເຕີຕັ້ງໂຕະຈຳນວນ 97 ໜ່ວຍ, ຄອມພິວເຕີໂນ້ດບຸກຈຳນວນສອງໜ່ວຍ, ໜັງສືຜ່ານແດນຈ້ຳສອງຫົວ, ລົດເກັງເກຍຣີໂອສີຂາວບໍ່ມີປ້າຍຈຳນວນໜຶ່ງຄັນ, ລົດຕູ້ບໍ່ມີປ້າຍຈຳນວນໜຶ່ງຄັນ, ລົດຈັກຮອນດ້າສະກູປີສີດຳ ເລກທະບຽນ ຍອ 4916 ກຳແພງນະຄອນ ຈຳນວນໜຶ່ງຄັນ, ລົດຈັກໄຟຟ້າອີກຈຳນວນສີ່ຄັນ, ລົດຈັກສາມລໍ້ໄຟຟ້າຈຳນວນໜຶ່ງຄັນ. ແລະ ສ່ວນຈຸດທີສອງເນາະ, ຢູ່ແມ່ນຈຸດທີສອງນີ້ແມ່ນການກວດຄົ້ນນີ້ຢູ່ທີ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີການເຂົ້າໄປກວດຄົ້ນເຮືອນເຊົ່ານີ້ສອງຊັ້ນເນາະ, ເຊິ່ງກໍເປັນເຮືອນຂອງນາງ ສົມພັນ ອາຍຸ 40 ປີ, ອາຊີບແມ່ນເປັນພະນັກງານ. ພົບຜູ້ຕ້ອງສົງໄສ ຫຼືວ່າຜູ້ຖືກສົງໄສຈຳນວນ 24 ຄົນ, ໃນນີ້ມີສັນຊາດຈີນຈຳນວນ 23 ຄົນ, ເປັນຍິງໜຶ່ງຄົນ ແລະ ກໍຄົນລາວນີ້ໜຶ່ງຄົນ. ທາງເຈົ້າໜ້າທີ່ສາມາດຍຶດເຄື່ອງຂອງກາງໄດ້ ກໍຄືເຄື່ອງຄອມພິວເຕີຕັ້ງໂຕະຈຳນວນ 28 ໜ່ວຍ ແລະ ຄອມພິວເຕີໂນ້ດບຸກອີກຈຳນວນໜຶ່ງໜ່ວຍ, ໂທລະສັບມືຖືຈຳນວນ 70 ໜ່ວຍ, ເຄື່ອງຮັບສັນຍານອິນເຕີເນັດຜ່ານດາວທຽມຈຳນວນໜຶ່ງຊຸດ. ແລະ ສຳລັບຈຸດທີສາມແມ່ນຢູ່ທີ່ເມືອງວາທາ ເມືອງສີໂຄດຕະບອງ, ກວດຄົ້ນເຮືອນເຊົ່າສອງຊັ້ນ ເຊິ່ງເປັນເຮືອນຂອງທ້າວ ບຸນໂຮມ ພະນັກງານບຳນານ, ສາມາດກັກຕົວຜູ້ຖືກສົງໄສໄດ້ຈຳນວນສອງຄົນ, ເປັນຄົນຈີນໜຶ່ງຄົນ, ຄົນກຳປູເຈຍໜຶ່ງຄົນ, ພ້ອມກັບໂທລະສັບມືຖືຈຳນວນຫ້າໜ່ວຍ, ຄອມພິວເຕີໂນ້ດບຸກສາມໜ່ວຍ ແລະ ໄອແພັດອີກໜຶ່ງໜ່ວຍ. ແລະ ພ້ອມດຽວກັນນີ້ເນາະ ສຳລັບຢູ່ຈຸດທີສີ່ ແລະ ຈຸດທີຫ້າ ແມ່ນເປັນການກວດຄົ້ນຢູ່ທີ່ໂຮງແຮມຍຸນນານ ບ້ານອຸບມຸງ ແລະ ຕະຫຼາດຊັງຈຽງ ຢູ່ບ້ານວັດໄຕນ້ອຍ ເມືອງສີໂຄດຕະບອງ. ທາງເຈົ້າໜ້າທີ່ແມ່ນໄດ້ມີການກວດກາຫ້ອງພັກຂອງໂຮງແຮມເບີ 8627 ແລະ ພື້ນທີ່ໃນຕະຫຼາດ ໄດ້ມີການກັກຕົວຄົນຈີນໄດ້ຈຳນວນເກົ້າຄົນ, ເປັນຍິງແມ່ນສອງຄົນ, ພ້ອມກັບຍຶດໂທລະສັບມືຖືຈຳນວນ 11 ໜ່ວຍ, ໜັງສືຜ່ານແດນຈຳນວນໜຶ່ງຫົວ, ລົດໃຫຍ່ສອງຄັນ ເປັນລົດຣີໂວສີດຳ, ໝາຍເລກທະບຽນແມ່ນ ຂກ 5526 ນະຄອນຫຼວງວຽງຈັນ ແລະ ກໍລົດເບັ້ນສີດຳ ໝາຍເລກທະບຽນແມ່ນ AFC 168. ທ່ານຜູ້ຊົມ, ສຳລັບຈຸດສຸດທ້າຍກໍຄືຈຸດທີຫົກ ແມ່ນບ້ານສາລະຄາມໃຕ້ ເມືອງຫາດຊາຍຟອງ ເຂົ້າກວດຄົ້ນເຮືອນເຊົ່າວິນລາຊັ້ນໜຶ່ງ ເຊິ່ງເປັນເຮືອນຂອງນາງ ແກ້ວແກ່ນໃຈ ຂີນພົມມະວົງ ອາຊີບຄ້າຂາຍ, ປັດຈຸບັນຢູ່ບ້ານສົມຫວັງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາມາດກັກຕົວຜູ້ຖືກສົງໄສສັນຊາດຈີນໄດ້ຈຳນວນ 24 ຄົນ, ຍຶດຄອມພິວເຕີໂນ້ດບຸກໄດ້ຫ້າໜ່ວຍ, ຄອມພິວເຕີຕັ້ງໂຕະຈຳນວນ 83 ໜ່ວຍ ແລະ ໂທລະສັບ 85 ໜ່ວຍ, ໄອແພັດໜຶ່ງໜ່ວຍ, ເຄື່ອງຮັບສັນຍານອິນເຕີເນັດຜ່ານດາວທຽມຈຳນວນສອງຊຸດ. ແລະ ພ້ອມດຽວກັນນີ້ ເຊິ່ງກໍຖືໄດ້ວ່າທາງເຈົ້າໜ້າທີ່ປ້ອງກັນຄວາມສະຫງົບ ຫຼືວ່າ ປກສ ນີ້ ເພິ່ນກໍໄດ້ເປີດເຜີຍຂໍ້ມູນວ່າ ເປົ້າໝາຍຂອງການຫຼອກລວງຂອງກຸ່ມແກ້ງນີ້ແມ່ນເນັ້ນໃສ່ພົນລະເມືອງຈີນດ້ວຍກັນ. ປັດຈຸບັນນີ້ທາງເຈົ້າໜ້າທີ່ກໍກຳລັງເລັ່ງສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຜູ້ທີ່ເຂົ້າຮ່ວມຂະບວນການເພີ່ມຕື່ມ. ສຳລັບຜູ້ຕ້ອງສົງໄສສັນຊາດຈີນຈຳນວນ 57 ຄົນ ຫຼັງຈາກທີ່ເຈົ້າໜ້າທີ່ລາວໄດ້ມີການສືບສວນສອບສວນ ເອົາຄຳໃຫ້ການແລ້ວເນາະ ກໍຈະເປັນການຮຽບຮຽງເປັນທີ່ຮຽບຮ້ອຍແລ້ວ ເພິ່ນກໍຈະມີການປະສານສົມທົບກັບທາງສະຖານທູດຂອງຈີນ ແລະກໍກົມກວດກາຄົນເຂົ້າອອກເມືອງ ເພື່ອສົ່ງຕົວໃຫ້ກັບຕຳຫຼວດຂອງສາທາລະນະລັດປະຊາຊົນຈີນ ນຳໄປດຳເນີນຄະດີຕໍ່ຢູ່ທີ່ປະເທດຈີນ. ລວມເຖິງຜູ້ຕ້ອງຫາສັນຊາດກຳປູເຈຍກໍຈະຖືກສົ່ງຕົວເຊັ່ນດຽວກັນ. ນອກຈາກນັ້ນ, ທາງການລາວກໍຍັງຈະບັງຄັບໃຊ້ກົດໝາຍວ່າດ້ວຍການເຂົ້າອອກເມືອງ, ການຄຸ້ມຄອງຄົນຕ່າງປະເທດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຢ່າງເດັດຂາດ, ໂດຍການຂຶ້ນບັນຊີ ແລະກໍບໍ່ອະນຸຍາດໃຫ້ບຸກຄົນກຸ່ມນີ້ເດີນທາງເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວອີກຢ່າງເດັດຂາດ, ຍ້ອນວ່າມີພຶດຕິກຳເຂົ້າມາເຄື່ອນໄຫວກະທຳຄວາມຜິດຮ້າຍແຮງທີ່ໄດ້ສົ່ງຜົນກະທົບຕໍ່ກັບຄວາມສະຫງົບຮຽບຮ້ອຍຂອງສັງຄົມຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ຍັງຢູ່ທີ່ຂ່າວຂອງການຈັບກຸມແກ້ງສະແກມເມີ ທ່ານຜູ້ຊົມ, ເຊິ່ງ ປກສ ແຂວງອັດຕະປືກໍໄດ້ຈັບກຸມແກ້ງສະແກມເມີໄດ້ຈຳນວນສີ່ຄົນ ພ້ອມຂອງກາງອີກຈຳນວນໜຶ່ງ. ແຫຼ່ງຂ່າວຈາກແຂວງອັດຕະປືໄດ້ໃຫ້ຮູ້ວ່າ ພາຍຫຼັງໄດ້ຮັບເບາະແສຈາກການຂະຫຍາຍຜົນຫາເຄືອຂ່າຍກຸ່ມແກ້ງສະແກມເມີໃນວັນທີ 31 ກໍລະກົດ 2026 ໃນເວລາ 9 ໂມງ 37 ນາທີ, ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະລົງສົມທົບກັບເຈົ້າໜ້າທີ່ ປກສ ເມືອງໄຊເສດຖາ ເຂົ້າມ້າງກຸ່ມແກ້ງສະແກມເມີ ຢູ່ທີ່ຫ້ອງແຖວແຫ່ງໜຶ່ງ ເຂດບ້ານຫາດຊາຍຂາວ ເມືອງໄຊເສດຖາ ແຂວງອັດຕະປື. ຜ່ານການລົງໄປກວດຄົ້ນຂອງທາງເຈົ້າໜ້າທີ່ວິຊາສະເພາະໃນຄັ້ງນີ້ ກໍສາມາດກັກຕົວເປົ້າໝາຍໄດ້ຈຳນວນສີ່ຄົນ. ໃນນີ້ປະກອບມີທ້າວ ໝາຍທຸກບິງ ອາຍຸ 35 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນແມ່ນຢູ່ຕາແສງມິງຮຶງ ຂອງແຂວງບິງເຟືອກ, ມີບັດຜ່ານແດນແມ່ນ ໝາຍເລກທະບຽນແມ່ນ PO 2333331 ແລະ ທ້າວ ເຈີເທລິນ ອາຍຸ 43 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນແມ່ນຢູ່ຕາແສງວິງລັອກ ແຂວງເຮອານ, ມີບັດຜ່ານແດນແມ່ນ E 03539610 ແລະ ທ້າວ ໂຫວິນເລືອງ ອາຍຸ 25 ປີ ວ່າງງານ, ເຊື້ອຊາດ ສັນຊາດຫວຽດນາມ, ປັດຈຸບັນແມ່ນຢູ່ບ້ານສິບ ເມືອງກິນເຊິນ ຂອງແຂວງເຮອານ, ບັດຜ່ານແດນແມ່ນ E 01993746 ແລະ ນອກຈາກນັ້ນກໍຍັງມີທ້າວ ເຈີ ກວກເກືອງ ອາຍຸ 29 ປີ ວ່າງງານ, ສັນຊາດ ເຊື້ອຊາດຫວຽດນາມ, ປັດຈຸບັນແມ່ນຢູ່ຕາແສງກວງເຊິນ ແຂວງເຮອານ, ບັດຜ່ານແດນແມ່ນ P 02356806. ເຈົ້າ ທ່ານຜູ້ຊົມ, ສາມາດກັກຍຶດເຄື່ອງຂອງກາງຄອມພິວເຕີໂນ້ດບຸກຈຳນວນຫ້າໜ່ວຍ, ປຶ້ມພາສປອດຫ້າຫົວ, ໂທລະສັບເກົ້າໜ່ວຍ, ແປ້ນພິມສອງອັນ, ໂທລະສັບ, ເຄື່ອງຂອງຕິດຕົວຜູ້ຖືກຫາຫົກໜ່ວຍ, ຍີ່ຫໍ້ໄອໂຟນສາມໜ່ວຍ, ຍີ່ຫໍ້ຊຳຊຸງສາມໜ່ວຍ. ສ່ວນການເຄື່ອນໄຫວຂອງພວກກ່ຽວສີ່ຄົນ, ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະຍັງຢູ່ໃນຂັ້ນຕອນການສືບສວນ, ສອບສວນຂະຫຍາຍຜົນ ແລະ ປະກອບເອກະສານຕາມຂັ້ນຕອນຂອງກົດໝາຍ. ມາເບິ່ງທີ່ກິດຈະກຳ ອັນນີ້ທາງເບື້ອງຂອງແຂວງຄຳມ່ວນເຊັ່ນດຽວກັນ. ທາງແຂວງຄຳມ່ວນເພິ່ນໄດ້ມີການຈັດກິດຈະກຳໃນການແຂ່ງຂັນລົດຖີບ ເພື່ອເປັນການຍົກລະດັບການທ່ອງທ່ຽວ. ແຫຼ່ງຂ່າວຈາກທາງແຂວງຄຳມ່ວນໄດ້ຮູ້ວ່າ ແຂວງຄຳມ່ວນນີ້ໄດ້ມີການຈັດກິດຈະກຳທ່າແຂກ Biking Challenge ເຊິ່ງຈັດຂຶ້ນໃນມື້ວັນທີ 2 ສິງຫາ 2026 ທີ່ເມືອງທ່າແຂກ ເພື່ອເປັນການພິສູດເຖິງຄວາມອົດທົນ, ຄວາມແຂງແຮງຂອງນັກກິລາ ແລະ ກໍເພື່ອເປັນການສົ່ງເສີມການທ່ອງທ່ຽວຂອງທາງແຂວງຄຳມ່ວນ ໂດຍມີນັກປັ່ນລົດຖີບ ຫຼືວ່ານັກຖີບລົດຖີບນີ້ຈຳນວນຫຼາຍແຂວງໄດ້ເຂົ້າຮ່ວມ ແລະ ກໍມີຫຼາຍປະເພດທີ່ເຂົ້າຮ່ວມ. ຖືວ່າບັນຍາກາດນີ້ມັນຄຶກຄື້ນ ເປັນຕົ້ນກໍແມ່ນຈາກນະຄອນຫຼວງວຽງຈັນ ນັກຖີບລົດຖີບຈາກທາງນະຄອນຫຼວງວຽງຈັນ, ຈາກທາງຈຳປາສັກ, ສະຫວັນນະເຂດ ແລ້ວກໍມີຈາກຕ່າງປະເທດອີກໃດ໋. ຈາກຕ່າງປະເທດແມ່ນມາຈາກປະເທດຝຣັ່ງ, ປະເທດຟີລິບປິນ ແລ້ວກໍໄທທີ່ໄດ້ເຂົ້າຮ່ວມ. ທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ກ່າວວ່າ ກິດຈະກຳຄັ້ງນີ້ເປັນການທ້າທາຍທີ່ສອດຄ່ອງກັບສະພາບທຳມະຊາດ ແລະ ຈິດໃຈຂອງນັກກິລາ. ເຖິງວ່າຝົນຈະຕົກກໍບໍ່ເປັນອຸປະສັກ, ເຊິ່ງມັນໄດ້ເປັນສ່ວນໜຶ່ງຂອງບັນຍາກາດການແຂ່ງຂັນ. ການຈັດງານໃນຄັ້ງນີ້ເປັນນິມິດໝາຍທີ່ດີໃນການສ້າງກະແສການສົ່ງເສີມການທ່ອງທ່ຽວພາຍໃນແຂວງຄຳມ່ວນ, ໂດຍເກີດຈາກການປະສານງານຂອງພະແນກວັດທະນະທຳ ແລະ ການທ່ອງທ່ຽວ, ຄະນະຈັດງານ, ພາກເອກະຊົນ ແລະ ບັນດາຜູ້ສະໜັບສະໜູນ, ພ້ອມຍົກຍ້ອງບົດບາດຂອງທ່ານ ອິນທີ ເດືອນສະຫວັນ ໃນການຊຸກຍູ້ໃຫ້ກິດຈະກຳໃນຄັ້ງນີ້ເກີດຂຶ້ນ. ຫວັງວ່າການແຂ່ງຂັນກິລາລົດຖີບໃນຄັ້ງນີ້ຈະເປັນຮູບແບບທີ່ຈະກາຍເປັນກິດຈະກຳປະຈຳປີຂອງແຂວງຄຳມ່ວນ ແລະ ເມືອງທ່າແຂກ ເພື່ອສ້າງແຮງຈູງໃຈໃຫ້ນັກທ່ອງທ່ຽວ, ສົ່ງເສີມການອອກກຳລັງກາຍ ແລະ ການພັດທະນາກິລາຄວບຄູ່ໄປກັບການທ່ອງທ່ຽວ. ເຈົ້າ ແລະ ພ້ອມດຽວກັນນີ້ ສຳລັບກິດຈະກຳໃນຄັ້ງນີ້ກໍບໍ່ໄດ້ເນັ້ນໃສ່ແຕ່ເລື່ອງຂອງການເອົາຊະນະແຕ່ພຽງຢ່າງດຽວ, ແຕ່ວ່າຍັງເປັນເວທີໃຫ້ແກ່ບັນດານັກຖີບລົດທັງຫຼາຍ ໄດ້ມີການທົດສອບຂີດຄວາມສາມາດຂອງຕົນເອງ ຜ່ານເສັ້ນທາງທີ່ທ້າທາຍ, ໂດຍມີໄລຍະທາງເລີ່ມຕັ້ງແຕ່ 50 ກິໂລແມັດ, 100 ກິໂລແມັດ ແລະ 200 ກິໂລແມັດ. ນອກຈາກການສົ່ງເສີມສຸຂະພາບແລ້ວເນາະ, ງານໃນຄັ້ງນີ້ກໍຍັງເປັນການໂຄສະນາທາງດ້ານວຽກງານການທ່ອງທ່ຽວຂອງທາງແຂວງຄຳມ່ວນ ແລະ ກໍເປັນການສະແດງໃຫ້ເຫັນເຖິງຄວາມທ້າທາຍຂອງເສັ້ນທາງທີ່ນັກຂີ່ລົດຖີບຈະຕ້ອງໄດ້ພົບ. ກິດຈະກຳໃນປີນີ້ແມ່ນຈະເປັນຈຸດເລີ່ມຕົ້ນທີ່ສຳຄັນ ເພື່ອໃຫ້ໃນອະນາຄົດນັ້ນ ທາງແຂວງຄຳມ່ວນຈະສາມາດຕ້ອນຮັບນັກຂີ່ລົດຖີບຈາກທົ່ວປະເທດ ແລະ ກໍນານາຊາດໄດ້ຫຼາຍຍິ່ງຂຶ້ນ. ພ້ອມທັງຂໍຂອບໃຈມາຍັງການສະໜັບສະໜູນຈາກເບື້ອງຂອງທາງການຂອງແຂວງ ທີ່ໄດ້ຮ່ວມຜັກດັນໃຫ້ກິດຈະກຳດັ່ງກ່າວນີ້ເກີດຂຶ້ນ. ການແຂ່ງຂັນທ່າແຂກ Biking Challenge ໃນຄັ້ງນີ້ ເຊິ່ງຈະບໍ່ເປັນພຽງແຕ່ເວທີໃນການທົດສອບຄວາມສາມາດຂອງນັກຂີ່ລົດຖີບເທົ່ານັ້ນ, ແຕ່ວ່າຍັງເປັນກົນໄກທີ່ສຳຄັນໃນການຍົກລະດັບການທ່ອງທ່ຽວແບບກິລາ ກໍຄື Sport Tourism ເນາະ ຂອງທາງແຂວງຄຳມ່ວນ ແລະ ກໍພ້ອມທີ່ຈະປູພື້ນຖານໃຫ້ແກ່ການທ່ອງທ່ຽວນີ້ ຫຼືວ່າເປັນການປູພື້ນຖານໃຫ້ກາຍເປັນງານລະດັບນານາຊາດທີ່ຈະຈັດຂຶ້ນເປັນປະຈຳໃນອະນາຄົດ. ທ່ານຜູ້ຊົມ, ໃນວັນທີ 31 ກໍລະກົດ 2026 ທີ່ຜ່ານມາ ທີ່ແຂວງຫຼວງພະບາງ ໄດ້ຮັບພະໄຕປິດົກ ແລະ ຄຳພີອັດຖະກະຖາ. ແຫຼ່ງຂ່າວຈາກທາງແຂວງຫຼວງພະບາງໃຫ້ຮູ້ວ່າ ທ່ານ ອູ ອອງໂກ ເອກອັກຄະລັດຖະທູດມຽນມາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖວາຍມອບໜັງສືພະໄຕປິດົກ ແລະ ໜັງສືພະອັກຂະຖາທຳພາສາບາລີອັກສອນພະມ້າ ຈາກຄະນະສົງ ແລະ ລັດຖະບານສາທາລະນະລັດສະຫະພາບມຽນມາ ໄວ້ເປັນຄັງປັນຍາ ແລະ ມໍລະດົກພຸດທະສາສະໜາ ໃຫ້ແກ່ສູນຂໍ້ມູນພຸດທະສາສະໜາແຂວງຫຼວງພະບາງ, ເຊິ່ງເປັນໂຄງການຄົ້ນຄວ້າ ແລະ ອະນຸລັກຮັກສາມໍລະດົກພຸດທະສາສະໜາຂອງອົງການພຸດທະສາສະໜາສຳພັນລາວ ແຂວງຫຼວງພະບາງ, ຕາງໜ້າຮັບໂດຍພະອາຈານໃຫຍ່ ບົວວັນ ປຸນຍະສາໂລ ຮອງປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ, ຫົວໜ້າກຳມາທິການສາທາລະນຸປະການ, ມີທ່ານ ທອງວັນ ຈັນນິລາ ຮອງປະທານແນວລາວສ້າງຊາດແຂວງ, ພ້ອມດ້ວຍຄະນະສົງ ແລະ ພະນັກງານຂອງສູນຂໍ້ມູນພຸດທະສາສະໜາແຂວງຫຼວງພະບາງເຂົ້າຮ່ວມ. ເຈົ້າ ແລະ ສຳລັບທ່ານ ອູ ອອງໂກ ນັ້ນ ທ່ານກໍໄດ້ກ່າວຕື່ມອີກວ່າ ການມອບພະໄຕປິດົກ ແລະ ອັດຖະກະຖາໃຫ້ແກ່ສູນຂໍ້ມູນພຸດທະສາສະໜາຂອງທາງຫຼວງພະບາງນີ້ ກໍເປັນອີກບາດກ້າວໜຶ່ງທີ່ເປັນການຮ່ວມມືກັນອັນດີງາມລະຫວ່າງມຽນມາ ແລະ ກໍທາງແຂວງຫຼວງພະບາງ. ກໍຫວັງວ່າຈະໄດ້ຮັບ ການຮ່ວມກັນໃນການດຳເນີນໂຄງການຮ່ວມມືໃນຄັ້ງນີ້ ທີ່ສາມາດເວົ້າເຖິງທາງດ້ານຂອງວັນນະຄະດີ ແລະກໍສາສະໜາ ກໍຄືການແປ ແລະກໍການຈັດພິມບັນທຶກການເດີນທາງຂອງທາງຄະນະສົງຫຼວງພະບາງ ທີ່ເດີນທາງໄປປະເທດມຽນມາໃນປີ 1956 ມາເປັນພາສາມຽນມາ ແລະກໍເປັນພາສາລາວ. ເຊິ່ງຂໍ້ລິເລີ່ມເຫຼົ່ານີ້ແມ່ນຈະຊ່ວຍໃນການເສີມສ້າງສາຍສຳພັນອັນແໜ້ນແຟ້ນລະຫວ່າງຄະນະສົງຂອງທາງມຽນມາ ແລະກໍລາວ, ສົ່ງເສີມການແລກປ່ຽນທາງດ້ານຄວາມຮູ້ ທາງດ້ານພະທຳ ແລະກໍພຸດທະສຶກສາ, ພ້ອມທັງສົ່ງເສີມຄວາມເຂົ້າໃຈທາງດ້ານວັດທະນະທຳ ແລະຄວາມສຳພັນລະຫວ່າງປະຊາຊົນຂອງທັງສອງຊາດ ກໍຄືສອງປະເທດ, ເພື່ອເປັນການສືບສານມິດຕະພາບອັນດີງາມໃຫ້ຍືນຍົງຕະຫຼອດໄປ. ພະອາຈານໃຫຍ່ ບົວວັນ ປຸນຍະໂສໂລ ໄດ້ກ່າວວ່າ, ຕະຫຼອດໄລຍະເວລາອັນຍາວນານ, ຄະນະສົງລາວ ແລະ ຄະນະສົງມຽນມາ ໄດ້ຮັກສາສາຍສຳພັນອັນແໜ້ນແຟ້ນ ບົນພື້ນຖານຂອງພຸດທະສາສະໜາເຖລະວາດ ທີ່ເປັນມໍລະດົກຮ່ວມຂອງປະຊາຊົນທັງສອງປະເທດ, ກາຍເປັນມິດຕະພາບ, ຄວາມເອື້ອເຟື້ອເຜື່ອແຜ່, ການເຄົາລົບເຊິ່ງກັນແລະກັນ, ຮ່ວມມືທຳນຸບຳລຸງພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ພະໄຕປິດົກ ແລະ ຄຳພີອັດຖະກະຖາທີ່ໄດ້ມອບໃນມື້ນີ້ ບໍ່ພຽງແຕ່ເປັນຄັງປັນຍາອັນລ້ຳຄ່າຂອງພຸດທະສາສະໜາ, ຍັງເປັນສັນຍະລັກແຫ່ງສັດທາ ແລະ ຄວາມຮ່ວມມືອັນດີງາມລະຫວ່າງຄະນະສົງຂອງທັງສອງປະເທດອີກດ້ວຍ. ເຈົ້າ, ແລ້ວເຮົາຍັງຢູ່ທີ່ຂ່າວຈາກທາງແຂວງຫຼວງພະບາງກັນຢູ່. ໂດຍທາງການນຳຂອງແຂວງຫຼວງພະບາງ ແລະ ທະນາຄານພັດທະນາລາວ ໄດ້ຮ່ວມກັນໃນການຊຸກຍູ້ຂະບວນການຈັດຫາເລືອດ ເພື່ອໃຫ້ບັນລຸຕາມແຜນການທີ່ວາງໄວ້. ຕອນແລງຂອງວັນທີ 30 ກໍລະກົດ 2026 ນີ້ ທີ່ສູນເລືອດອົງການກາແດງແຂວງຫຼວງພະບາງ ໄດ້ມີການມອບຮັບເສື້ອ ແລະ ອຸປະກອນເຍືອງຊອກຫາເສັ້ນເລືອດ ເພື່ອຊຸກຍູ້ຂະບວນການຈັດຫາເລືອດຢູ່ແຂວງຫຼວງພະບາງ ໂດຍເປັນປະທານຂອງທ່ານ ບຸນເຫຼືອ ສິນໄຊ ວໍລະວົງ ປະທານຄະນະກຳມະການປົກຄອງແຂວງ, ມີຄະນະຜູ້ບໍລິຫານທະນາຄານພັດທະນາລາວ LDB, ຄະນະນຳອົງການກາແດງແຂວງຫຼວງພະບາງ ແລະ ພະນັກງານສູນເລືອດເຂົ້າຮ່ວມ. ພິທີ ທ່ານ ຄຳພັນ ແກ້ວກັນຍາ ຮອງຜູ້ອຳນວຍການຝ່າຍຄຸ້ມຄອງສາຂາ, ຫົວໜ້າສາຂາພາກທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ໄດ້ມີຄຳເຫັນກ່າວມອບເສື້ອຈຳນວນ 2,000 ຜືນ ມູນຄ່າ 120 ລ້ານກີບ ໃຫ້ກັບອົງການກາແດງແຂວງຫຼວງພະບາງ ເພື່ອນຳໃຊ້ເຂົ້າໃນການຊຸກຍູ້ຂະບວນການຈັດຫາເລືອດໃຫ້ບັນລຸຕາມແຜນການ. ທ່ານໄດ້ກ່າວວ່າ ການມອບເສື້ອໃນຄັ້ງນີ້ເພື່ອແບ່ງເບົາພາລະການນຳໃຊ້ງົບປະມານຂອງພາກລັດຕໍ່ການຊຸກຍູ້ຂະບວນການຈັດຫາເລືອດ, ເຊິ່ງໄລຍະຜ່ານມາທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ໄດ້ເປັນສ່ວນໜຶ່ງໃນການປະກອບສ່ວນວຽກງານຈັດຫາເລືອດຢູ່ແຂວງຫຼວງພະບາງມາໂດຍຕະຫຼອດ ແລະ ຈະສືບຕໍ່ໃນການຊຸກຍູ້ຕື່ມ ໂດຍການຮ່ວມມືກັບອົງການຈັດຕັ້ງຊາວໜຸ່ມ ແລະ ອົງການກາແດງແຂວງ. ຈາກນັ້ນ ທ່ານ ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ກ່າວຮັບ ທັງສະແດງຄວາມຂອບໃຈຕໍ່ທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ທີ່ໄດ້ສະໜັບສະໜູນເສື້ອໃນຄັ້ງນີ້ ແລະ ຊຸກຍູ້ວຽກງານຈັດຫາເລືອດໃນໄລຍະຜ່ານມາ. ພ້ອມນັ້ນ ທ່ານໄດ້ລາຍງານສະພາບການເຄື່ອນໄຫວວຽກງານຈັດຫາເລືອດໂດຍຫຍໍ້, ເຊິ່ງແຜນປີ 2026 ຈະປຸກລະດົມການບໍລິຈາກເລືອດໃຫ້ໄດ້ 6,000 ຖົງໃນທົ່ວແຂວງ. ມາຮອດປັດຈຸບັນຈັດຫາໄດ້ແລ້ວ 3,412 ຖົງ ເທົ່າກັບ 56.8 ສ່ວນຮ້ອຍ ແລະ ຈະສືບຕໍ່ຈັດຫາຕື່ມ 2,588 ຖົງ. ສຳລັບປີ 2027 ຕ້ອງໃຫ້ໄດ້ 6,500 ຖົງ, ເນື່ອງຈາກຄວາມຕ້ອງການນຳໃຊ້ເລືອດເຂົ້າໃນການປິ່ນປົວສຸຂະພາບນັບມື້ສູງຂຶ້ນ, ເຊິ່ງການປຸກລະດົມຂະບວນການໄດ້ມີການຮັບການບໍລິຈາກກັບທີ່ ເຄື່ອນທີ່ລົງບັນດາເມືອງ, ໂຮງຮຽນ, ສະຖາບັນການສຶກສາ ແລະ ບັນດາກົມກອງ, ຈັດຂະບວນການຮ່ວມກັບບັນດາອົງການຈັດຕັ້ງ. ໂອກາດນີ້ ທ່ານ ບຸນເຫຼືອ ສິນໄຊ ວໍລະວົງ ໄດ້ມີຄຳເຫັນວ່າ ການມອບເສື້ອເຂົ້າໃນຂະບວນການຊຸກຍູ້ການຈັດຫາເລືອດຢູ່ແຂວງຫຼວງພະບາງໃນຄັ້ງນີ້ ຈະເປັນການປະກອບສ່ວນເຮັດໃຫ້ສັງຄົມເຫັນໄດ້ຄວາມສຳຄັນຂອງການບໍລິຈາກເລືອດ, ທັງຫັນມາມີສ່ວນຮ່ວມຕໍ່ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມໃຫ້ຫຼາຍຂຶ້ນ. ຕອນທ້າຍໄດ້ມີການມອບເສື້ອທີ່ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ ແລະ ມອບອຸປະກອນແສງອິນຟາເຣດ ຫຼື ອຸປະກອນເຍືອງຊອກຫາເສັ້ນເລືອດ ໜຶ່ງຊຸດ ມູນຄ່າ 49 ລ້ານກວ່າກີບ ທີ່ໄດ້ຮັບການຊຸກຍູ້ຈາກຄະນະກຳມະການປົກຄອງແຂວງ. ພ້ອມນັ້ນໄດ້ມີການມອບໃບຍ້ອງຍໍຂອງແຂວງ ແລະ ໃບກຽດຕິຄຸນຂອງອົງການກາແດງແຂວງ ໃຫ້ກັບທະນາຄານພັດທະນາລາວ LDB ປະຈຳແຂວງຫຼວງພະບາງ. ພ້ອມນັ້ນ ຜູ້ເຂົ້າຮ່ວມໄດ້ຢ້ຽມຊົມພາຍໃນສູນເລືອດ ແລະ ມອບເສື້ອໃຫ້ກັບຜູ້ບໍລິຈາກເລືອດຕື່ມອີກ. ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພະແນກການທ່ອງທ່ຽວທີ່ກ່ຽວຂ້ອງຂອງແຂວງ ໄດ້ລົງຊຸກຍູ້ການທ່ອງທ່ຽວຢູ່ທີ່ບ້ານໜອງຫຼວງ ເມືອງປາກຊ່ອງ. ເລຂາຄະນະບໍລິຫານງານພັກແຂວງ ຊຸກຍູ້ການທ່ອງທ່ຽວຢູ່ບ້ານໜອງຫຼວງ ເມືອງປາກຊ່ອງ. ວັນທີ 29 ຫາວັນທີ 30 ກໍລະກົດ 2026, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ ໄດ້ເດີນທາງສຳຜັດບັນຍາກາດທ່ອງທ່ຽວທ່າມກາງສາຍຝົນ ແລະ ອາກາດທີ່ໜາວເຢັນ ທີ່ດ່ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງໂອກາດນີ້ ທ່ານເລຂາພັກແຂວງໄດ້ຟັງລາຍງານ ແລະ ສຳຜັດບັນຍາກາດການທ່ອງທ່ຽວຕົວຈິງໃນລະດູຝົນ, ຮັບຟັງຂໍ້ສະເໜີຂອງປະຊາຊົນ ເພື່ອປັບປຸງ ແລະ ພັດທະນາໃຫ້ດີຂຶ້ນ. ພິເສດແມ່ນໃຫ້ຄຳຊີ້ນຳ, ມອບເງິນຊຸກຍູ້ ເພື່ອເຮັດໃຫ້ບັນຍາກາດການທ່ອງທ່ຽວຢູ່ບ້ານໜອງຫຼວງ, ຕາແສງປາກຊ່ອງ, ເມືອງປາກຊ່ອງ ມີການຂະຫຍາຍຕົວ, ສ້າງເງື່ອນໄຂອຳນວຍຄວາມສະດວກທີ່ດີໃຫ້ແກ່ການບໍລິການທ່ອງທ່ຽວ, ເນັ້ນໃຫ້ມີຄວາມປອດໄພ, ຕິດພັນກັບການຮັກສາສະພາບແວດລ້ອມ, ປ່າໄມ້, ດອກໄມ້ປ່າ, ຮັກສາ ແລະ ພັດທະນາໃຫ້ເປັນແຫຼ່ງລາຍຮັບທີ່ຍືນຍົງຂອງປະຊາຊົນຕະຫຼອດໄປ. ຮ່ວມເດີນທາງໃນຄັ້ງນີ້ຍັງມີທ່ານນາງ ເຕລະວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານນາງ ໄຊຍະລິດ ວົງສາລະວັນ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ, ມີພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ, ມີນັກທຸລະກິດທ່ອງທ່ຽວ ແລະ ພະນັກງານນຳທ່ຽວຂອງບ້ານໜອງຫຼວງເຂົ້າຮ່ວມ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.